ໄວ້ກອງຂຶ້ນໂລດ. ເວລາເພິ່ນໄດ້ໃຊ້ເດ້ ກ້ອນເສດອັນນີ້ ບໍ່ແມ່ນວ່າບໍ່ໄດ້ໃຊ້ເດ້ນີ້ ກ້ອນເສດກ້ອນຫຍັງກໍໄດ້ໃຊ້ເບິດໝົດແລ້ວ. ເຮີ້ຍ ຫຶ ງູບໍ່? ຫຍັງຫັ້ນນະ? ເຢ້ ເຫັບ ມີຫຍັງ? ອ້າວ ເຮັດເປັນຕາຕົກໃຈແທ້. ໂອ້ຍ ງູໃນໃສ? ເຮີ້ຍ ຮະ ຫາ ຫຍັງຫັ້ນນະ? 10 30 ເງິນໃຜຄື 30 60 ນີ້ 60 ບວກ ນີ້ກັບນີ້ນີ້ 60 ນີ້ 60 ບວກ ນີ້ກັບນີ້ນີ້ 60 60 ເນາະ. ອັນນີ້ເທົ່າໃດນີ້? ຈັກເທົ່າໃດ? ນັບດູ ນັບເບິ່ງ ຫົກເລີຍ. ເອົ້າ ຫົກ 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 ຫົກສາມ ຫົກບວກສາມກໍ 18 ບວກ 18 19 ເດ້ນີ້. ແມ່ນ 199 ບໍ່ລວມໂຕແຕກ ແລ້ວກໍບໍ່ລວມໂຕພຸ້ນອີກ ພີ່ນ້ອງເອີຍ. ອັນນີ້ລະດັບ 200 ປາຍເດ້. ແມ່ນເລີຍ ໂຕນີ້ໂຕເຮືອນນີ້ນະ ພີ່ນ້ອງເນາະ. 200 ປາຍ ບວກໂຕໃໝ່ອີກ 136 136 ເນາະ. ເອົາ 200 ໄປ ເອົາ 200 ບວກ 200 ບວກ 136 ລະດັບ 100 ປາຍ ບອກຕອນນີ້ ທີ່ວ່າລວມກັນເບິດທັງໂຕໃໝ່ໂຕເກົ່າ ພີ່ນ້ອງເນາະ ລະດັບ 110 2 ລ້ານ ຫຶ 3 ລ້ານ 3 ລ້ານ 4 ແສນ ເປັນ 3 ລ້ານ 4 ແສນ. ໂດຍ ນັບເງິນໄດ້ເປັນເນາະ. ມັນໃຫ້ນັບບອກນັບຫຍັງໄດ້ວ່າ ສຳລັບແມ່ເລັກບໍ່ເປັນເດ້ອ້າຍເອີຍ. ໂດຍ ເຄີຍຊ່ອຍຢູ່ພີ່ນ້ອງ ຕອນໄປຫາໂມດຫາໝໍກໍເຄີຍຊ່ອຍພີ່ນ້ອງເນາະ. ໂດຍ ເອົາ ຂອບຄຸນຂອບຄຸນທາງແມ່ເພິ່ນເດີ ເດີ ຂໍຂອບບຸນຂອບຄຸນແມ່ເລັກທີ່ຝາກເງິນຝາກຄຳມາໃຫ້ນ້ອງນ້ອຍເຮັດເຮືອນເຮັດຊານ ກໍຂໍໃຫ້ແມ່ຢູ່ ໂດຍ ກາບທັກທາຍສະບາຍດີ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ສູ່ໝ່ອງສູ່ບ່ອນ ວ່າສູ່ຝັ່ງລາວຝັ່ງໄທ ແລະກະຢູ່ທາງຕ່າງປະເທດເດີ ພີ່ນ້ອງເດີ. ກະຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນອີກແລ້ວເນາະ. ເອົາ ພີ່ນ້ອງເອີຍ ພົບພໍ້ກັນກັບນ້ອງພັດໄຊ ກະຢູ່ທີ່ເຮືອນຂອງນ້ອງນ້ອຍອີກຄືເກົ່າເນາະ ເນາະ. ພໍດີວ່າທາງນ້ອງເພິ່ນກຳລັງເກັບໄມ້ ມ້ຽນໄມ້ ມ້ຽນຕອກ ມ້ຽນຫຍັງຫັ້ນແຫຼະເນາະ ເພາະວ່າເພິ່ນຊິນັບບລັອກ ລຽນບລັອກໃໝ່ເນາະ ວ່າໂຕເກົ່າທີ່ວ່າຂອງລຸງໜວດຊື້ມາໃນເມື່ອກ່ອນນັ້ນ ມັນຍັງເຫຼືອຈັກກ້ອນຫຍັງເນາະ. ມັນມີຈັກກ້ອນກັນ ແລ້ວບັດນີ້ເຮົາກໍຈັກຊິໄລ່ໄດ້ຫັ້ນນະພີ່ນ້ອງເນາະ ເພາະວ່າໂຕທີ່ເຮົາ ນ້ອງພັດໄຊຊື້ມາມື້ນັ້ນກໍ 100 ກວ່າພີ່ນ້ອງເນາະ. ແລ້ວຈັ່ງຊິມາບວກກັນວ່າໂຕໃໝ່ໂຕເກົ່າຫັ້ນມັນຈັກກ້ອນກັນແລ້ວພີ່ນ້ອງເອີຍ. ເຮົາກໍຈັ່ງຊິສະຫຼຸບໄດ້ວ່າຕອນນີ້ນີ້ຂາດບລັອກຢູ່ສ່ຳນີ້ສ່ຳນີ້ ເຮົາກໍຈັ່ງຊິໄລ່ເຫັນພີ່ນ້ອງເນາະ. ໄປ ດຽວມາເບິ່ງນຳກັນພີ່ນ້ອງເອີຍ. ນ້ອງເພິ່ນກໍກຳລັງຈັດຢູ່ໂຮງຮຽນເນາະ. ບໍ່ ເອົາໃກ້ໆຈັ່ງຫັ້ນແຫຼະ ບໍ່ຕ້ອງວ່າຂົນມາພີ້ດອກ. ເອົາບອດໃກ້ໆນັ້ນແຫຼະ. ລຽນແບບມັນຜົວເຈົ້າເຮັດມື້ນັ້ນແຫຼະ ແບບສາມີເຈົ້າເຮັດນະ. ທາງໃດແຈ້ງພີ່ນ້ອງເນາະ. ເອົາມືກ້ອງກ່ອນ. ເອົາມຸມແຈ້ງໆກ່ອນ. ໄດ້ແລ້ວເນາະ ນ້ອງເນາະ. ເຮັດແບບບ່າວນິວເຮັດມື້ນະເດ້ ຈັ່ງນັບງ່າຍ ສອງ ສີ່ ຫົກ. ໄມ້ຕອກນີ້ເກັບຖິ້ມ ລຽນໂລດ ກອງໃຜກອງມັນໂລດ. ນີ້ ແມ່ໂຕບອກມາມື້ນີ້ເນາະ. ຫົວທັບກົ້ນ ທັບກົ້ນທັບຫົວໂລດ. ມາ ໂຕຢູ່ຂ້າງພີ້ກໍໄດ້ ມາ. ຈຶ່ງນັບງ່າຍ ເຮົາເຮັດແບບ ບນີ້ລະວ່າມື້ນະ. ລະວັງແຕ່ງູງຽວນີ້ແຫຼະ ມັນເຂົ້າໄປຢູ່. ເປັນແຖວ ເປັນແຖວເລີຍ. ແມ່ນ ສະບາຍດີປ້າລຸງເລີຍວ່າ. ສະບາຍດີເດີ. ນັບບລັອກ ນັບບລັອກກັບນ້ອງນ້ອຍກ່ອນພີ່ນ້ອງເອີຍ. ລອງເດົາດູຕົວວ່າຈັກກ້ອນເບິດນີ້. ປະມານ 200 ພຸ້ນແຫຼະເຮົາ. ຮະ? 200 ພຸ້ນເດ້. 6 12 24 24 ເຮັດໃຫ້ມັນເປັນ 30 ເລີຍ ມັນຈັ່ງຫຼາຍງ່າຍ. ເຈົ້າວ່າລະດັບ 200 ບໍ່? ແມ່ນເລີຍ. ເດ້ 24 ເດ້ 6 12 ແມ່ນບໍ່? 6 12 18 24 18 24. ໃຊ່ ເທົ່າໃດລະ? 24 ຂອງໂຕກໍ 2 4 6 8 6 4 24. ອຶບ ໄປເຮັດໄປເນາະ ໄປນັບໄປ ເມື່ອຍແລ້ວກໍພັກ ໜັກແລ້ວກໍວາງ. ນີ້ ສ່ຳປະມານສ່ຳຂອງອ້າຍນີ້ 30 ເດີ. ໂດຍ. 6 12 18 ແມ່ນບໍ່ລະພີ່ນ້ອງເອີຍ? 18 ແລ້ວກະ 24 ນີ້ 30 ນີ້ 30 ນີ້ 30 ບວກ 30 ນີ້ 60 ນີ້ ມັນຈັ່ງບວກກັນງ່າຍ. ໂດຍ. ກ່ອນມັນເສດ ມັນຫັກ ມັນແຕກນີ້ ເກັບໄວ້. ນີ້ເດ້ເນາະ ລຽງນີ້ເນາະ. ລຽງໄປໂລດ ລຽງຕິດກັນໂລດ ລຽງໃດກໍລຽງໂລດ ໃຫ້ມັນງາມ. ຢ້ານງູຢ້ານງຽວເດ້ພີ່ນ້ອງເອີຍ. ອຶບ ນີ້ກໍໄດ້ນີ້ ເຮັດ ວາງເດ້ ນີ້ ສອງ ສີ່ ຫົກ. ເອົາໄປຂູດເລີຍບໍ່? ອຶບ. ໂອ້ ເລີ່ມເມື່ອຍແລ້ວພີ່ນ້ອງເອີຍ. ເຈັບແອວດິບາດ. ເຈັບແອວບໍ່? ເມື່ອຍຢູ່ໄດ໋ນີ້ພີ່ນ້ອງເນາະ. ໂດຍ. ເມື່ອຍກໍເຮັດໄປ ທົນເຮັດໄດ້ຊະເນາະ. ກໍຊິໄດ້ເຮືອນຫຼັງໜຶ່ງບໍ່ງ່າຍພີ່ນ້ອງເອີຍ. ຜູ້ຊ່ອຍກໍບໍ່ງ່າຍພີ່ນ້ອງເນາະ. ອົດເອົາ ເມື່ອຍກະ ອ້າຍກໍເມື່ອຍຄືກັນ ບໍ່ແມ່ນເຮືອນອ້າຍເດ້ ອ້າຍຍັງເຮັດນີ້. ເຈົ້າວ່າໝ່ອງ 200 ອີ່ຫຼີໄປຈັກອັນນີ້ເນາະ. ລະດັບ 200 ບໍ່ໄດ້ນີ້ພີ່ນ້ອງ ບໍ່ໄດ້ນ້ອຍໆເດ້ນີ້. ບໍ່ໄດ້ເຫຼືອນ້ອຍໆ ພີ່ນ້ອງເນາະ. ສູ້ໆ ສູ້ເຂົາ ສູ້ເຂົາ. ໂອ້ຍ ແດດນີ້ແຮງເລີຍພີ່ນ້ອງເອີຍ. ອຶບ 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 ສີ່ ໂອເຄ ນີ້ 120 ໄດ້ນີ້. ແມ່ນເລີຍ. ພໍລະດັບ 200 ພີ່ນ້ອງເອີຍ. ເລີ່ມເມື່ອຍແລ້ວ ເອົ້າ ເມື່ອຍກໍພັກເດີ. ຍ ຕົວແຕກ. ໃຜຕົວແຕກ? ບໍ່ໄດ້ ສຽງເກີບໄດ໋. ຄືໄດ້ ສຽງເກີບ. ໂຕອ້າຍຕົດບໍ່ກິນ? ເອົາໄປ ມັນວ່າຊະເນາະ. ສອງ ສີ່ ຫົກ. ໄມ້ຕົດຕາຍເບິດແຖວນີ້. ໂອ້ຍ ໂອ້ຍ ຕົກໃຈເດ້. ໃກ້ແລ້ວ ໃກ້ແລ້ວນ້ອຍ. ໃກ້ແລ້ວ ໃກ້ແລ້ວ. ເອົາ ສູ້ ໆ ສູ້ຊິວະ. ສູ້ເຂົາ ສູ້ເຂົາລາວນະ. ສູ້ເຂົາ ບ້ານເຮົາມັນຈົນ. ເອົາ ເອົາ ກ້ອນນ້ອຍ ກ້ອນນ້ອຍ ເກັບໄປເລີຍ ໃສ່ລົດເດີ. ນີ້ແຫຼະພີ່ນ້ອງ ລະດັບ 100 ເກືອບ 200 ພຸ້ນແຫຼະນີ້ ລະດັບ 160. ເກັບແມ່ນແທ້ກ່ອນໜ້ອຍ. ເກັບໄວ້ກອງຂຶ້ນໂລດ. ເວລາເພິ່ນໄດ້ໃຊ້ເດ້ ກ້ອນເສດອັນນີ້ ບໍ່ແມ່ນວ່າບໍ່ໄດ້ໃຊ້ເດ້ນີ້ ກ້ອນເສດກ້ອນຫຍັງກໍໄດ້ໃຊ້ເບິດໝົດແລ້ວ. ເຮີ້ຍ. ຫຶ ງູບໍ່? ຫຍັງຫັ້ນນະ? ເຢ້ ເຫັບ ມີຫຍັງ? ອ້າວ ເຮັດເປັນຕາຕົກໃຈແທ້. ໂອ້ຍ ງູໃນໃສ? ເຮີ້ຍ. ຫຶ ຫາ ຫຍັງຫັ້ນນະ? ເງິນໃຜຄືໄວ້ໃນບລັອກບາດ? ຈັກເລີຍ. ຫຶ ເປັນຂອງເຮົາບໍ່ຈັກ. ຄືວ່າຂີ້ເຂັບ ຂີ້ເຂັບອີ່ຫຼີເດ້ນະ ນີ້ ນີ້ ນີ້ພີ່ນ້ອງເອີຍ. ເຈົ້າໄດ້ຂີ້ເຂັບ. ໂອ້ຍ ອ້າຍໄດ້ຂີ້ເຂັບ. ໂອ້ ໂອ້ຍ ເງິນໃຜເດ້ນະເນາະ. ເຕັງ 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 ເຕັງ. ເຕັ້ນເສີຍບາດນີ້ ບໍ່ເມື່ອຍແລ້ວບໍ່? ບໍ່ເມື່ອຍ. ບໍ່ເມື່ອຍແລ້ວ. ກິນຍັງເມື່ອຍຢູ່. ໂອ້ຍ. ເຈົ້າເມື່ອຍເລີຍບໍ່? ໂອ້ ຄືຕັບໜາແທ້ນະບໍ່? ໂອ້ຍ ບໍ່ມີ. ເອົາໃຫ້ມັນແລ້ວເລີຍຊະ ມັນຊິແລ້ວເລີຍ. ບໍ່ມີອີກບໍ່ນີ້? ລະບາງເທື່ອມັນມີອີກຫາ ເອົາໃຫ້ມັນແລ້ວລອງເບິ່ງກ່ອນ ເອົາໄວ້ກ່ອນ ເອົາ. ໂອ້ ກະເທີນແລ້ວນີ້. ໂອ້ ລຽນບລັອກໃໝ່ຊື່ກັນ ເນາະ. ເປັນເງິນເປັນຕັບນີ້ ບໍ່ແມ່ນເງິນແມ່ໂຕບໍ່ເດ? ຈັກ. ເປັນເງິນແມ່ໂຕລືມໄວ້ບໍ່ຈັກ. ສົງໄສ. ຮ້ອຍ ຕົວນີ້ກະ ເອົາຂຶ້ນ ກະຈັດສີດູແລ້ວນີ້ ນີ້ ສີ່ ນີ້ ຫົກ ນີ້. ເອົາ ໃກ້ແລ້ວ ໃກ້ແລ້ວ ຊ່ອຍກັນໄດ້ໄໝ? ໃກ້ຊິແລ້ວ ເພິ່ນຍັງຢືນຊ່ອຍເບິ່ງກັນເລີຍ. ໂອ້ ໃກ້ຊິແລ້ວ ເພິ່ນຍັງຊ່ອຍ ນີ້ເພິ່ນຢືນເບິ່ງ. ເດ້ ໂອ້ ເຊ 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 ພີ່ນ້ອງເອີຍ. ໃຫ້ອີກສອງກ້ອນ. ເດ້ ແຖວພຸ້ນເດ້. ເອົາ ເບິ່ງລອງໄລ່ເບິ່ງກ່ອນພີ່ນ້ອງເອີຍ. ໂທລະສັບອີກໜ້ອຍໜຶ່ງເດ້ ຈັບມາໃຫ້ແດ່. ໂອ້ຍ ເມື່ອຍ ເມື່ອຍ. ພີ້ເດ້ ແຖວພີ້ເດ້. ຢ່າມັນ ໂຕນີ້ ໄລ່ ໄລ່ໂຕນີ້ກ່ອນພີ່ນ້ອງເອີຍ. ເບິ່ງເດີ. 60 110. ນັບເບິ່ງກ່ອນ ນັບເບິ່ງກ່ອນ. 60 ບວກ 60 140 60 ບວກ 60 ເປັນເທົ່າໃດ? 60 ບວກ 60 ເປັນ 160 ເປັນ 120. 120 ນີ້ 120 ບວກ 120 ບວກ 120 ເປັນ 140. ແມ່ນບໍ່? ອັນລະ 200. ບໍ່ແມ່ນເດ້ເນາະ. 240. 30 ເວົ້າຜິດ. ນີ້ ນີ້ ບໍ່ເຫີດຍອດສະສະ 6 12 18 24 30 30 ບໍ່ຜິດ 30 60 ນີ້ 60 ບວກ ນີ້ກັບນີ້ນີ້ 60 ນີ້ 60 ບວກ ນີ້ກັບນີ້ນີ້ 60 10 ເນາະ. ອັນນີ້ເທົ່າໃດນີ້? ຈັກເທົ່າໃດ? ນັບດູ ນັບເບິ່ງ. ຫົກ ອະໄລ ນັບໄປເລີຍ. ຫົກ ຫົກບວກຫົກ ຫົກບວກຫົກເປັນເທົ່າໃດວະ? ເອົາ ຫົກບວກຫົກເປັນເທົ່າໃດ? ຫົກເນາະ ຫົກ ເຈັດ ແປດ ເກົ້າ 10 11 12. 12 ແລ້ວເປັນເທົ່າໃດ ໄລ່ອີກ ເທິງໆ ນີ້ເດ້ ມັນມີສາມແຖວ. ອັນນີ້ກໍຫົກເດ້. ເອົ້າ ຫົກ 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 ຫົກສາມ ຫົກບວກສາມກໍ 18 ບວກ 18 19 ເດ້ນີ້. ແມ່ນ 199 ບໍ່ລວມໂຕແຕກ ແລ້ວກໍບໍ່ລວມໂຕພຸ້ນອີກ ພີ່ນ້ອງເອີຍ. ອັນນີ້ລະດັບ 200 ປາຍເດ້. ແມ່ນເລີຍ ໂຕນີ້ໂຕເຮືອນນີ້ນະ ພີ່ນ້ອງເນາະ. 200 ປາຍ ບວກໂຕໃໝ່ອີກ 136. 136 ເນາະ. ເອົາ 200 ໄປ ເອົາ 200 ບວກ 200 ບວກ 136 ລະດັບ 100 ປາຍບລັອກຕອນນີ້ ທີ່ວ່າລວມກັນເບິດທັງໂຕໃໝ່ໂຕເກົ່າ ພີ່ນ້ອງເນາະ ລະດັບ 140-50 ກ້ອນແຫຼະ. ໂດຍ. ເອົາ ໂອເຄ ຖືວ່າເລື່ອງບລັອກຄູ່ໄປ ພີ່ນ້ອງເນາະ ລະດັບ 300 ປາຍ ວ່າຊັ້ນຊະ. ໂດຍ. ແຕ່ວ່າແຕ່ເງິນບາດນີ້ຂອງໃຜຊະນີ້? ຢູ່ເຮົາລະ ເຮົາເຫັນ. ໂຕເຫັນບໍ່? ເຮົາເຫັນ. ອ້າວ ເຮົາເຫັນຢູ່ໃນນີ້. ໂຕເຫັນກໍໂຕເຫັນ ແຕ່ປ້າໄປນັ່ງຢູ່ໂຮມກ່ອນ ໂຕເຫັນກະນັ່ງຢູ່ບ່ອນນີ້ກໍໄດ້ບໍ່? ແຕ່ວ່າແຈ້ງຢູ່ ໂທລະສັບນ້ອງປາໄຊຮ້ອນບໍ່ຈັກ. ເອ້ ນັ່ງຢູ່ນີ້ກໍໄດ້. ໂຕເຫັນຕິ? ເພາະວ່າເຮົາເຫັນ ເປັນປຶກເປັນປຶກຢູ່ນີ້. ອ້າວ ໂທ້ ປຶກຢູ່. ນັບບລັອກຊິ ມື້ອື່ນຊິບໍ່ນັບອີກບໍ່? ຮະ? ມື້ອື່ນຊິບໍ່ນັບອີກບໍ່? ບລັອກນີ້? ນັບທຸກມື້ແຫຼະ. ນັບໄດ້ຊະ ແບບນີ້ຢາກນັບທຸກມື້ແຫຼະເຮົາ. ເຮັດແບບນີ້ເລີຍ ນັບບລັອກທຸກມື້ເລີຍ. ແມ່ນ. ບໍ່ເມື່ອຍເລີຍຕິ? ບໍ່ ບໍ່ ບໍ່. ມັນຄືຈາກມືດໆເລີຍ ຍາມພີ້ ຈາກມືດໆ ເປັນຫຍັງ? ໂອ້ ນີ້ນັ່ງຈຸກໆ. ໂຕກໍຈະນັ່ງ ເຫັນຢູ່ ຈາກມືດໆ ພີ່ນ້ອງ. ໂອເຄ ໂອ້ຍ ນີ້ເດ້ ໂຕ ແປງມຸມກ້ອງກ່ອນ ພີ່ນ້ອງເອີຍ. ຮະ ປາໂທ້ ຮ້ອນດີ ພີ່ນ້ອງເນາະ. ຕົວນ້ອງບໍ່ໃສ່ເປັນວິນ. ປາ ແຕ່ກໍບໍ່ດົນເດ້ເນາະ ຍໍບລັອກເກືອບ 200 ກ້ອນຊະ. ບໍ່ດົນປານໃດ ບໍ່ຮອດ 20 ນາທີ 10 ປາຍນາທີໜຶ່ງ 14-15 ນາທີ ພີ່ນ້ອງເອີຍ. ເງິນໃຜແຫຼະນີ້? ຈັກແຫຼະ. ວ່າເງິນບ່າວນິວບໍ່? ບໍ່ແມ່ນແຫຼະ. ບ່າວຕ້າເດ້ຊະ. ບ່າວຕ້າລະກໍເມືອເດ້. ແມ່ນວ່າລືມບໍ່ຈັກ. ຈັກວ່າເງິນແມ່ເຮົາກໍບໍ່ຈັກ. ຈັ່ງວ່າ ນີ້ເດ້ ແມ່ຕ້ອງມີເງິນຫຼາຍປານນີ້ບໍ່ລະ? ຈະເປັນປຶກເປັນປຶກ ເວົ້າບໍ່ໄດ້ເດ້. ເຈົ້າລາວຂາຍງົວເນາະ. ແມ່ນເລີຍ ລາວຂາຍໝູ. ລາວຈະຂາຍໝູເລີຍ ຂາຍເລີຍ. ໝູໂຕກ່ຽວພໍ່ເຮົານີ້. ຂາຍແລ້ວບໍ່? ໂດຍ. ເຈົ້າວ່າເງິນລາວອັນເຂົາມາເປົ່າໃຫ້ ລາວລືມບໍ່ຈັກຊະ. ເຈົ້າ ສົງໄສ. ຢ້ານແມ່ນຢູ່. ເອົາ ສະເຫຼີຍຊະ ພີ່ນ້ອງເນາະ. ຫຍອກນ້ອງເພິ່ນ ຄືນັບບລັອກກໍເລີຍວ່າ ເອົາ ເຮັດເຊີໄພແດ່ໜ້ອຍໜຶ່ງ ພີ່ນ້ອງເນາະ. ລອງນັບເບິ່ງດູວ່າເທົ່າໃດນະ. ມັນຄືດີຂາດເດີ. ນັບເບິ່ງດູ. ຮອດນີ້ພີ່ນ້ອງ. ວ້າວ ເຂົ້າຕາ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ຢູ່ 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 ມາປາດຄວາຍແທ້ ຢູ່ ຢູ່ ຫຍັງອັນນີ້ຮະ ເທົ່າໃດອັນນີ້? ໜຶ່ງ ສອງ ສາມ ສີ່ ຫ້າ ຫົກ ນີ້ຂຽນໜ້າເງິນອັນນີ້ ເຈັດ ແປດ ເກົ້າ 10 ຫາກະເປັນຄືກັນຫັ້ນລະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ເປັນເທົ່າໃດບາດນີ້? 2 ລ້ານ. ຫຶ? 3 ລ້ານ. 3,400,000. ເປັນ 3,400,000. ໂດຍ. ນັບເງິນໄດ້ເປັນເນາະ. ເພິ່ນໃຫ້ນັບບລັອກນັບຫຍັງແລ້ວວ່າບໍ່ເປັນເດ້ອ້າຍເອີຍ ບໍ່ຮູ້ອ້າຍເອີຍ ພົກບໍ່ພົກກໍບໍ່ຮູ້ ບັດອັນນີ້ແຫຼະຮູ້ອັນນີ້ເນາະ. ແມ່ນ ພໍໄດ້ຢູ່. ເອົາ ສະເຫຼີຍເນາະ ເປັນເງິນທາງຜູ້ໃຫຍ່ໃຈດີເດີ ເງິນຂອງແມ່ເລັກ. ໂດຍ. ອັນນີ້ດຽວຂໍອະທິບາຍກ່ອນພີ່ນ້ອງເນາະ ເພາະວ່າກະເບິ່ງຢູ່ບໍ່ຄລິບອ້າຍ ຕິດຕາມເບິ່ງຢູ່ບໍ່ ເບິ່ງ ພໍຮູ້ຢູ່ບໍ່? ໂດຍ. ເປັນເງິນຂອງທີແລກຫາເພິ່ນເອົາໄປຊ່ອຍຄ່າໄຟ ເອົາໄຟເຂົ້າບ້ານໃຫ້ນ້ອງສາຍຟ້າ 10,000 ບາດຫັ້ນແຫຼະພີ່ນ້ອງເນາະ. ໂດຍ. ແລະບາດນີ້ທາງແມ່ເລັກເພິ່ນຍົກເລີກ ແລະກະເພິ່ນແບ່ງ 5,000 ບາດມາໃຫ້ນ້ອງນ້ອຍ ເພາະວ່າເພິ່ນເຫັນເຮືອນນ້ອງນ້ອຍນີ້ບໍ່ແລ້ວຈັກເທື່ອ ເພິ່ນວ່າພີ່ນ້ອງເນາະ ເພິ່ນກະອີ່ຕົນ ເພິ່ນກະເລີຍບອກນ້ອງບັດໄຊວ່າ ຊັ້ນແຫຼະ ໃຫ້ລູກແບ່ງເອົາເງິນໂຕນັ້ນນະໄປຊ່ອຍນ້ອງນ້ອຍເດີລູກເດີ ເພິ່ນວ່າ. ໂດຍ. ເພາະວ່າເພິ່ນວ່າປະໄວ້ມັນດົນແຮງພີ່ນ້ອງເນາະ ເຮືອນສາຍຟ້າກະ 4-5 ເດືອນແລ້ວ ຕັ້ງແຕ່ຮູ້ຈັກກັບນ້ອງນ້ອຍແລກໆພຸ້ນແຫຼະພີ່ນ້ອງເນາະ ທີ່ວ່າເພິ່ນຝາກມາ. ໂດຍ. ແລ້ວບັດນີ້ເງິນມັນບໍ່ມີສົມທົບມາເລີຍ ຄືນ້ອງບັດໄຊເວົ້າຫັ້ນແຫຼະ ມັນບໍ່ມີສົມທົບມາເລີຍ. ແຕ່ບັດນີ້ທາງແມ່ເພິ່ນກະ ອີກຢ່າງເພິ່ນກະຕິດຕາມ ເພິ່ນກະເບິ່ງຫັ້ນແຫຼະເນາະ ໂດຍ ວ່ານ້ອງໆເພິ່ນນະເປັນແບບໃດແບບໃດພີ່ນ້ອງເອີຍ. ນ້ອງພັດໄຊກໍບໍ່ແມ່ນວ່າຂາຍນ້ອງໆເພິ່ນດອກພີ່ນ້ອງເນາະ ບາງຄົນກໍວ່ານ້ອງພັດໄຊຂາຍຈັ່ງຊີ້ ນ້ອງພັດໄຊກໍເວົ້າຕາມຄວາມເປັນຈິງພີ່ນ້ອງເນາະ ວ່າຈາກເມື່ອກ່ອນຫານ້ອງເພິ່ນຫາເປັນແນວໃດ ພວກນ້ອງໆເພິ່ນເປັນແບບໃດ ແລ້ວກໍກັບປັດຈຸບັນນີ້ນ້ອງໆເພິ່ນເປັນແບບໃດ. ຄືນ້ອງພັດໄຊເວົ້າວ່ານ້ອງພັດໄຊກະໄປບອກນ້ອງໆເພິ່ນກະສາມຄັ້ງແລ້ວພີ່ນ້ອງເນາະ ໄປບອກໄປເຕືອນ ທີ່ວ່າຜູ້ໃຫຍ່ເພິ່ນໃຫ້ໄປບອກ ຖ້າຫາກວ່າຢາກໄດ້ໄຟຟ້າ ແຕ່ນ້ອງໆເພິ່ນກໍຄືເວົ້າພີ່ນ້ອງເອີຍ ມັນບໍ່ມີຫຍັງແບບດີຂຶ້ນ ນ້ອງໆເພິ່ນບໍ່ປ່ຽນແປງວ່າຊັ້ນຊະ. ໂດຍ. ເພິ່ນກໍເລີຍວ່າໃຫ້ນ້ອງພັດໄຊນີ້ເອົາເງິນ 5,000 ບາດມາຊ່ອຍນ້ອງນ້ອຍເລື່ອງເຮືອນເລື່ອງຊານພີ່ນ້ອງເນາະ ເພິ່ນຢາກໃຫ້ມັນແລ້ວວ່າຊັ້ນຊະ. ໂດຍ. ກໍຖືວ່າເປັນເງິນຂອງແມ່ເລັກເດີ. ໂດຍ. ມື້ນີ້ໂຊກລົ້ນທັບສອງຊັ້ນເລີຍເດ້ມື້ນີ້ເນາະ. ໂດຍ. ເທື່ອແລກກະ 1,000,000 ພີ່ນ້ອງເອີຍ ເທື່ອທີສອງອີກ 1,400,000 ກະລວມໆຕອນນີ້ 3,400,000. ຮະ? 3,400,000. ລວມໆຕອນນີ້ໄດ໋. ລວມໆຕອນນີ້ກະ 4,400,000. ກະເປັນ 4 ລ້ານປາຍພີ່ນ້ອງເນາະ. ໂດຍ. 4,400,000 ເອົາໃບແສນມາດູ ນີ້ ນີ້ 100,000 ງົບນ້ອງນ້ອຍພີ່ນ້ອງເນາະ ເລື່ອງເຮືອນນ້ອງນ້ອຍເພິ່ນນີ້ແຫຼະ ຕອນນີ້ນີ້ມີຢູ່ 4,400,000 ກີບເດີພີ່ນ້ອງເດີ. ຖ້າຫາກວ່າເຮົາບໍ່ໄປຊື້ບລັອກກໍຕົກຢູ່ 5 ລ້ານພຸ້ນແຫຼະເນາະ. ໂດຍ. ເປັນແນວໃດ? ຕື່ນເຕັ້ນຢູ່ ອັນຫຼາຍເພິ່ນ. ຕື່ນເຕັ້ນບໍ່? ຈັບເງິນກ້ອນອີກແລ້ວເນາະ. ໂດຍ. ເງິນກ້ອນຂຶ້ນຫຼາຍອີກແລ້ວມື້ນີ້. ເອົາ ກະເງິນເຈົ້າຫັ້ນແຫຼະ ເວົ້າງ່າຍໆ ກະເງິນເຮັດເຮືອນນີ້ແຫຼະພີ່ນ້ອງເນາະ. ໂດຍ. ນ້ອງພັດໄຊກະຊິເກັບໄວ້ໃຫ້ນ້ອງເພິ່ນກ່ອນວ່າ ອັນໃດທີ່ມັນຂາດເຫຼືອ ຄືວ່າເຮົາກໍເບິ່ງຕົວຈິງຫັ້ນແຫຼະ ເພາະວ່າຕອນນີ້ເຮົາກໍຍັງບໍ່ຮູ້ພີ່ນ້ອງເນາະ ວ່າຊິເຮັດແນວໃດຕໍ່ ຄືເລື່ອງເຮືອນນ້ອງນ້ອຍນີ້ຊິໃຫ້ບ່າວຕ້າເພິ່ນກໍ່ໃຫ້ເພິ່ນອັນນັ້ນບໍ່ພີ່ນ້ອງເນາະ ເພາະວ່າຖ້າຫາກວ່າຊື້ວົງກົບນີ້ ວົງປະຕູບົງອ້ຽມຫາວົງໜຶ່ງ 350,000 ໜ້າຊິພໍພີ່ນ້ອງເນາະ ປູນບາດນີ້ ແຮ່ຊາຍອີກ ນ້ອງພັດໄຊຄິດວ່າເງິນ 4 ລ້ານປາຍນີ້ກໍຊິໄດ້ຫຼາຍຢ່າງຢູ່ ຖ້າຫາກວ່າຊື້ວົງກົບນີ້ກໍໜ້າຈະພໍແຫຼະພີ່ນ້ອງເອີຍ. ໂດຍ. ອິນບັອກມັນກໍມີຢູ່ 300 ປາຍແຫຼະພີ່ນ້ອງເນາະ ຖ້າຫາກວ່າຂາດກັບບົງ ນ້ອງພັດໄຊຄິດວ່າປະມານ ຖ້າຫາກວ່າແລ້ວເບິດເຮືອນນີ້ 1,000 ກ້ອນນີ້ໜ້າຈະເຫຼືອພີ່ນ້ອງເອີຍ ເພາະເຮືອນນ້ອງນ້ອຍເພິ່ນກໍບໍ່ໄດ້ຫຼັງໃຫຍ່ປານໃດຫັ້ນນະ. ໂດຍ. ລະດັບ 1,000 ກ້ອນນີ້ໜ້າຈະເຫຼືອຢູ່ພີ່ນ້ອງເອີຍ ແຕ່ກໍເບິ່ງຕົວຈິງ ເຮົາກໍລອງກໍ່ເບິ່ງຕົວນີ້ໃຫ້ເບິດກ່ອນຊະ ບລັອກນີ້ເນາະ. ໂດຍ. ກໍ່ເບິ່ງຕົວຈິງກ່ອນວ່າມັນຊິໃຊ້ຈັກກ້ອນພີ່ນ້ອງເອີຍ ເພາະວ່າມັນກໍບໍ່ໄກປານໃດເດ້. ໃຫ້ ໂດຍ ສົມມຸດເຮົາຈະໄປຊື້ບລັອກມາໄວ້ເລີຍກໍໄດ້ພີ່ນ້ອງ ເງິນກ້ອນນີ້ກໍເຫຼືອ ຄັນແນວວ່າຊິໄປຊື້ບລັອກຫັ້ນນະ ເຫຼືອແຫຼະ ນ້ອງພັດໄຊຄິດວ່າ ເພາະວ່າດຽວຊິລອງຄູນໃຫ້ເບິ່ງ ສົມມຸດຊື້ບລັອກເນາະ ຊື້ອີກ ຕອນນີ້ມີຢູ່ 350 ຊະ ຊື້ອີກເທົ່າໃດວະ ສົມມຸດວ່າຢາກໃຫ້ມັນໄດ້ຮອດ 1,000 ສົມມຸດວ່າຢາກໃຫ້ຮອດພັນນີ້ ຊື້ອີກ 650 ກ້ອນ ພີ່ນ້ອງເນາະ. ໂດຍ. ເອົາ 5000 ຄູນ 650 ມັນຕົກຢູ່ 3,250,000 ພີ່ນ້ອງເອີຍເນາະ. ຕົກຢູ່ 3 ລ້ານ ເງິນມີ 4 ລ້ານປາຍ ກໍພໍຢູ່ ເຫຼືອອີກເນາະ. ໂດຍ. ເຫຼືອເລັກນ້ອຍ. ສົມມຸດເອົາວົງກົບ ລອງໄລ່ເບິ່ງຄ່າວໆ ພີ່ນ້ອງເນາະ ຕາມທີ່ມັນຊິໄດ້ໃສ່ຫັ້ນນະເນາະ. ຫ້ອງນອນນີ້ ປະຕູວົງຢ້ຽມນີ້ ສອງແລ້ວ ສາມ ວົງຢືນຫ້ອງອັນນັ້ນ ສີ່ ຫ້ອງນີ້ ເອົາ ຫ້າ ຫົກ ເຈັດ ແປດ ເກົ້າ ປານໂຕປະຕູທາງເຂົ້າອີກບາດນີ້ ປະມານ 8 ຫາ 10 ພຸ້ນແຫຼະ ປະມານ 10 ລົງມາ ນ້ອງບາໄຊຄິດວ່າ ພີ່ນ້ອງ. ແຕ່ກໍເບິ່ງຕົວຈິງ ອັນນີ້ຄືນ້ອງບາໄຊໄລ່ຄ່າວໆຊື່ໆ. ດຽວສົມມຸດວ່າເທົ່າໃດວະ 350,000 ບໍ່ ວົງໜຶ່ງ ຄູນ 10 ມັນກໍຕົກຢູ່ 3,500,000 3,500,000 ພີ່ນ້ອງເນາະ. ສະເພາະບານປະຕູ ລວມທັງໝົດເລີຍພີ່ນ້ອງເນາະ. ວົງກົບ ບໍ່ແມ່ນບານ ວົງກົບ ວົງກົບ ພີ່ນ້ອງເນາະ. ວ່າບານກໍຕ່າງຫາກອີກເດ້ ບານກໍໄດ້ ບານກໍອີກສ່ວນໜຶ່ງອີກ ພີ່ນ້ອງເອີຍ. ບານນ້ອງບາໄຊຍັງບໍ່ໄດ້ຖາມ ນ້ອງບາໄຊຖາມມາເປັນວົງກົບກັບວົງຢືນ. ປະມານນັ້ນເນາະ. ໂດຍ. ເອົາຕາມຂັ້ນຕອນ ພີ່ນ້ອງເອີຍ ເບິ່ງເປັນຕົວຈິງວ່າ ທາງບ່າວຕ້າເພິ່ນຊິໄດ້ເຮັດບໍ່ ຄືວ່າຊິຈ້າງຊ່າງ. ຖ້າວ່າຈ້າງຊ່າງນີ້ມັນກະຊິ ຖ້າວ່າເງິນເຮົາເຖິງ ເຮົາກະຊິໄວ ພີ່ນ້ອງເນາະ. ແຕ່ວ່າຖ້າຫາກວ່າທີມງານເຮົາເຮັດເອງ ມັນກະຊິຊ້າ. ເບິດບໍ່ປູນມື້ລະສອບ ໄດ້ບໍ່ມື້ລະພາ ພີ່ນ້ອງເອີຍ. ແມ່ນແຫຼະ. ແລ້ວກໍເບິ່ງຕົວຈິງຫັ້ນແຫຼະເນາະ ເພາະວ່າມັນຄືເວົ້າ ພີ່ນ້ອງເອີຍ ເພາະວ່າຄະແນນວ່າທີມງານເຮັດເອງນີ້ ຄືນ້ອງບັດໄຊນີ້ ມາແຕ່ລະມື້ນີ້ທ່ຽງ ເພາະວ່າກໍແລ້ວແຕ່ບາງມື້ເນາະ ແລ້ວບາງມື້ກໍມາແຕ່ເຊົ້າຢູ່ ພີ່ນ້ອງ. ຄະແນນວ່າມີວຽກມີງານ ເຮົາກໍມາແຕ່ເຊົ້າໄດ້ຢູ່ ຄະແນນວ່າຢູ່ເຮືອນບໍ່ມີວຽກຫຍັງໃດລະ. ໂດຍ. ຊິວ່າເຊົ້າກໍບໍ່ເຊົ້າແຫຼະ ລະດັບ 9 ໂມງ 10 ໂມງເນາະ ເພື່ອມາຮອດພີ້ ເພື່ອອອກແຕ່ເຮືອນກໍ 8 ໂມງ 9 ໂມງແຫຼະ ພີ່ນ້ອງເອີຍ. ຂີ່ລົດຂຶ້ນມາກໍຊົ່ວໂມງໜຶ່ງ. ໂດຍ. ເອົາ ມີແຕ່ວ່າປະມານນັ້ນເດີ ມີແຕ່ໃຫ້ທາງນ້ອງຂອບຄຸນ ຂອບຄຸນທາງແມ່ເລັກເພິ່ນເດີ. ໂດຍ. ເພິ່ນກໍເຄີຍຊ່ອຍນ້ອງນ້ອຍຫຼາຍເທື່ອຢູ່ໃດ໋ ພີ່ນ້ອງເອີຍ. ສຳລັບແມ່ເລັກນີ້ກໍໄດ້. ໂດຍ. ເຄີຍຊ່ອຍຢູ່ ພີ່ນ້ອງ ຕອນໄປຫາໝໍ ຫາໝໍກໍເຄີຍຊ່ອຍ ພີ່ນ້ອງເນາະ. ໂດຍ. ເອົາ ຂອບຄຸນ ຂອບຄຸນທາງແມ່ເພິ່ນເດີ ເດີ. ຂໍຂອບບຸນຂອບຄຸນແມ່ເລັກທີ່ຝາກເງິນຝາກຄຳມາໃຫ້ນ້ອງນ້ອຍເຮັດເຮືອນເຮັດຊານ. ກໍຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີແມ່ເດີ ສາທຸ. ສາທຸ. ເອົາ ທາງນ້ອງບັດໄຊເອງເນາະ ຕາງໜ້າເປັນສະພານບຸນໃຫ້ທາງແມ່ເລັກໂດຍຕະຫຼອດມາ. ຈັ່ງໃດກໍຕ້ອງຂໍຂອບຄຸນຂອບຄຸນທາງແມ່ເລັກ ແລະກໍກັບໝູ່ເພິ່ນເລີ ເພິ່ນນຳເນາະ ແຕ່ວ່າເພິ່ນໃຫ້ອອກຊື່ແມ່ເລັກ. ໂດຍ. ຂອບຄຸນຂອບຄຸນເບິດສູ່ຜູ້ສູ່ຄົນຫັ້ນແຫຼະເນາະ ທັງແມ່ເລັກ ແລ້ວກໍທັງໝູ່ແມ່ເລັກນຳ ທີ່ເມດຕາສົງສານນ້ອງນ້ອຍ ແລ້ວກໍໃຫ້ນ້ອງບັດໄຊເປັນສະພານບຸນໃຫ້ໃນຄັ້ງນີ້. ຈັ່ງໃດກໍຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີ. ວ່າຊິຂຶ້ນເໜືອລ່ອງໃຕ້ກໍຂໍໃຫ້ເດີນທາງຕະຫຼອດປອດໄພ ມີແຕ່ຄົນຮັກຄົນແພງເດີແມ່ເດີ. ຜູ້ອື່ນຂ້າງເຈັບໃຫ້ເຈົ້າຂ້າງໄດ້ ຜູ້ອື່ນຂ້າງໄຂ້ໃຫ້ເຈົ້າຂ້າງມີ ໃຫ້ເຈົ້າໄດ້ເປັນເສດຖີຮ້ອຍລ້ານພັນລ້ານ ນັບແຕ່ມື້ນີ້ວັນນີ້ເດີ. ໃຫ້ຄອບຄົວມີແຕ່ຄວາມສຸກຄວາມຈະເລີນ ເບິດສູ່ຜູ້ສູ່ຄົນຫັ້ນແຫຼະເນາະ. ໂດຍ ສາທຸ. ຖືວ່າເປັນເງິນກ້ອນອີກກ້ອນໜຶ່ງ. ໂດຍ. ພີ່ນ້ອງເອີຍ ຖ້າຫາກວ່າມີຜູ້ຫຼັກຜູ້ໃຫຍ່ໃຈບຸນໃຈດີທາງໃດ ຢາກຊ່ອຍເຫຼືອທາງນ້ອງເພິ່ນ ຢາກສົມທົບ ພີ່ນ້ອງເນາະ ເລື່ອງເຮືອນເລື່ອງຊານກໍຍິນດີເນາະ. ຕອນນີ້ກໍຍັງຂາດຫຼາຍຢ່າງຢູ່ ພີ່ນ້ອງເອີຍ. ຖ້າຫາກວ່າເຮົາຊິຊື້ມາໄວ້ ກໍ FC ບາງຄົນເພິ່ນກໍບໍ່ເຫັນດີນຳ ເພິ່ນວ່າຢ້ານພໍ່ນ້ອງນ້ອຍເພິ່ນຂີ້ຄ້ານມາເຝົ້າ ເພິ່ນວ່າຢ້ານມັນຍາກເພິ່ນ. ໂດຍ. ແຕ່ວ່າຄັນມັນຈຳເປັນອີ່ຫຼີ ເຮົາກໍຕ້ອງໄດ້ຊື້ມາຫັ້ນແຫຼະ ພີ່ນ້ອງ ເພາະວ່າເຮົາຈັ່ງຊິຮູ້ຫັ້ນນະ ວ່າອັນໃດທີ່ມັນຂາດ ອັນໃດທີ່ມັນບໍ່ພໍ ເຮົາກໍຈັ່ງຊິຮູ້. ໂດຍ. ພໍຍາກກໍໃຫ້ອ້າຍມາ ປ່ຽນກັນມາ. ໂດຍ. ແຕ່ວ່າຊ່ວງນີ້ກໍຄືຊິຍັງດຳແລ້ວບໍ່ຊະນາ? ຍັງທັນໄດ້ດຳ. ມື້ອື່ນຄືບໍ່ດຳ ດຳເອົາມື້ມັນນະ. ດຳເອົາມື້ ເອົາມື້ ໂດຍ ຍາມ ວ່າຝົນ ໂດຍ ຍັງບໍ່ມີນ້ຳບໍ່? ແມ່ນລະ. ໂອເຄ ໂອເຄຊະ. ໄປ ດຽວຈັ່ງວ່າກັນເດີພີ່ນ້ອງເດີ. ສຳລັບຄລິບນີ້ຂໍລ່ຳລາແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ຜູ້ໃຫຍ່ໃຈດີທຸກຄົນເນາະ ທີ່ເຂົ້າມາຮັບຊົມ ແລະ ເປັນກຳລັງໃຈໃຫ້ທາງນ້ອງພັດໄຊໂດຍຕະຫຼອດມາ. ສຳລັບຄລິບນີ້ ບາຍບາຍ ສະບາຍດີ. ສະບາຍດີ. ໄປພີ່ນ້ອງເອີຍ.